ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ວັນເກີດປະທານໄກສອນ ພົມວິຫານ, ທ່ານ ສົມລິດ ສີພາວັນ ອະດີດຮອງເລຂາພັກແຂວງ, ອະດີດປະທານສະພາປະຊາຊົນແຂວງບໍ່ແກ້ວຊຸດທີ 1 ກໍຄືພົນລະເມືອງລາວທ່ານໜຶ່ງທີ່ໄດ້ສະແດງຄວາມຮູ້ສຶກຕໍ່ວັນສຳຄັນດັ່ງກ່າວຢ່າງພາກພູມໃຈວ່າ ໃນການສ້າງສາພັດທະນາປະເທດຊາດ ກໍຄືແຂວງບໍ່ແກ້ວ ໄດ້ເຕີບໃຫຍ່ຂະຫຍາຍຕົວ ໃນໂອກາດວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຂອງການສ້າງຕັ້ງລະບອບໃໝ່ ເປັນລະບອບປະຊາທິປະໄຕປະຊາຊົນ ພາຍໃຕ້ການຊີ້ນຳນຳພາອັນປີຊາສາມາດ ແລະ ສະຫຼາດສ່ອງໃສຂອງພັກເຮົາ. ເວົ້າລວມ, ເວົ້າສະເພາະກໍແມ່ນນັບແຕ່ການສ້າງຕັ້ງແຂວງບໍ່ແກ້ວ ປີ 1983 ຈົນເຖິງປັດຈຸບັນ, ພາຍໃຕ້ການຊີ້ນຳນຳພາຕົວຈິງຮອບດ້ານຂອງຄະນະບໍລິຫານງານພັກແຂວງໃນແຕ່ລະສະໄໝ, ນັບແຕ່ສະໄໝບົ່ງຕົວຈົນຮອດສະໄໝທີ 7 ນີ້ວ່າ. ໃນຖານະທີ່ເຄີຍເປັນການນຳຂອງແຂວງ ກໍຄືເປັນສະມາຊິກພັກ ເປັນພົນລະເມືອງລາວຜູ້ໜຶ່ງ ກໍຄືໃນນາມສ່ວນຕົວ ແມ່ນມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເຫັນວ່າການສ້າງສາພັດທະນາປະເທດຊາດຂອງພວກເຮົາ ກໍຄືແຂວງບໍ່ແກ້ວຂອງພວກເຮົານີ້ ຕະຫຼອດໄລຍະ 50 ປີຜ່ານມາ ແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເວົ້າລວມ ເວົ້າສະເພາະແມ່ນ 42 ປີຂອງການສ້າງຕັ້ງແຂວງບໍ່ແກ້ວຜ່ານມານີ້ ກໍເຫັນວ່າຢູ່ພາຍໃນແຂວງຂອງພວກເຮົານີ້ ກໍໄດ້ມີການເຕີບໃຫຍ່ຂະຫຍາຍຕົວ ແລະ ເປັນເວລາ 50 ປີຂອງການສ້າງຕັ້ງລະບອບໃໝ່ ປະຊາທິປະໄຕປະຊາຊົນລາວ ກໍຄື 42 ປີຂອງການສ້າງຕັ້ງແຂວງບໍ່ແກ້ວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເວົ້າລວມ ເວົ້າສະເພາະແມ່ນພາຍໃຕ້ການນຳພາຕົວຈິງຂອງຄະນະບໍລິຫານງານພັກແຂວງແຕ່ລະສະໄໝ ຖືວ່າສາມາດນຳພາປະເທດຊາດ ກໍຄືແຂວງບໍ່ແກ້ວຂອງພວກເຮົາ ໄດ້ມີບາດກ້າວອັນໃໝ່ ຫຼາຍໆວຽກງານ ຊຶ່ງໃນເມື່ອກ່ອນພວກເຮົາກໍຮັບຮູ້ວ່າແຂວງບໍ່ແກ້ວພວກເຮົານີ້ແມ່ນຂຶ້ນກັບແຂວງຫຼວງນ້ຳທາ. ສະນັ້ນ ທາງສູນກາງພັກເພິ່ນເຫັນວ່າມີຄວາມຫຍຸ້ງຍາກໃນການຊີ້ນຳນຳພາ ໃນການປົກຄອງ ໃນການຄຸ້ມຄອງ ໃນການບໍລິຫານ ເພິ່ນຈຶ່ງໄດ້ຕົກລົງແຍກອອກຈາກແຂວງຫຼວງນ້ຳທາ ແລະ ມາສ້າງຕັ້ງເປັນແຂວງບໍ່ແກ້ວຂຶ້ນ ໃນວັນທີ 26 ເດືອນມີນາ ປີ 1983 ຢ່າງເປັນທາງການ ແລ້ວກໍນັບແຕ່ສ້າງຕັ້ງແຂວງບໍ່ແກ້ວ ຈົນມາເຖິງປັດຈຸບັນນີ້ ພາຍໃຕ້ການນຳພາຕົວຈິງຂອງຄະນະບໍລິຫານງານພັກແຂວງແຕ່ລະສະໄໝ ນັບແຕ່ສະໄໝບົ່ງຕົວພຸ້ນນະ ແລ້ວກໍຈົນມາຮອດປັດຈຸບັນແມ່ນສະໄໝທີ 7 ກໍຖືວ່າໄດ້ຊີ້ນຳນຳພາປະຊາຊົນລາວບັນດາເຜົ່າທົ່ວແຂວງບໍ່ແກ້ວນີ້ ໄດ້ມີຜົນສຳເລັດໃນໜ້າທີ່ວຽກງານນີ້ກໍຫຼາຍໆດ້ານ ຜົນສຳເລັດຕົວຈິງນີ້ນະ ໃນແຕ່ລະດ້ານ ຊຶ່ງຕະຫຼອດຜ່ານມາ ຂ້າພະເຈົ້າກໍເປັນຜູ້ໜຶ່ງທີ່ໄດ້ປະກອບສ່ວນໃນວຽກງານດັ່ງກ່າວນີ້. ບັນຫາອັນທີໜຶ່ງນີ້ແມ່ນວຽກງານການໂຄສະນາ, ສຶກສາອົບຮົມການເມືອງແນວຄິດ ແລະ ການເຕົ້າໂຮມຄວາມສາມັກຄີ ແລະ ອັນນີ້ໄດ້ຖືວ່າພັກເຮົາໄດ້ຖືເປັນວຽກທີ່ສຳຄັນ ແລະ ກໍເປັນວຽກກົກ ແລະ ກໍຕ້ອງໄດ້ເຮັດຕະຫຼອດ. ສະນັ້ນ ຜ່ານມານີ້ແຂວງຂອງພວກເຮົາກໍຖືວຽກອັນນີ້ກໍເປັນສຳຄັນ ໂດຍສະເພາະແມ່ນການໂຄສະນາ, ສຶກສາອົບຮົມຖັນແຖວພະນັກງານ, ສະມາຊິກພັກ, ປະຊາຊົນບັນດາເຜົ່າໃນທົ່ວແຂວງ ຈະແມ່ນສະພາແຫ່ງຊາດ, ສະພາປະຊາຊົນແຂວງ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ສະຫະພັນນັກຮົບເກົ່າ ເພິ່ນກໍໄດ້ເຮັດໜ້າ ແລະ ຂະແໜງການອື່ນໆ ກໍຄືກັນ ກໍໄດ້ເຮັດໜ້າທີ່ວຽກງານນີ້ໂດຍຄວາມຮັບຜິດຊອບສູງ ແລະ ຍ້ອນເຮັດໄດ້ແນວນັ້ນ ຈຶ່ງເຮັດໃຫ້ພວກເຮົາສາມາດເຕົ້າໂຮມໄດ້ຄວາມສາມັກຄີນະ ຂອງປະຊາຊົນບັນດາເຜົ່າ ມີສະຕິຕື່ນຕົວ ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງບໍ່ແກ້ວຂອງພວກເຮົາ ໄດ້ປະກອບສ່ວນການເສຍພັນທະພາສີອາກອນໃຫ້ລັດ ແລ້ວກໍເຮັດໃຫ້ແຂວງຂອງພວກເຮົາກໍຈຶ່ງໄດ້ມີການພັດທະນາ ສ້າງສາພັດທະນາ ຖືວ່າມີບາດກ້າວອັນໃໝ່ຫຼາຍໆດ້ານ. ຕະຫຼອດຜ່ານມານີ້ ແຂວງພວກເຮົາກໍໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ ຕິດກັບພັນກັບປະຊາຊົນຢູ່ບັນດາບ້ານ, ບັນດາກຸ່ມບ້ານ ແລະ ເຂດຈຸດສຸມຕ່າງໆ ເພື່ອແກ້ໄຂບັນຫາສະພາບປາກົດການຫຍໍ້ທໍ້ຕ່າງໆທີ່ເກີດຢູ່ໃນສັງຄົມ ຖືວ່າສາມາດແກ້ໄຂໄດ້. ທ້ອງຖິ່ນຮາກຖານກໍມີຄວາມສະຫງົບ, ປະຊາຊົນກໍຈຶ່ງມີໂອກາດໃນການທຳມາຫາກິນ ໄປມາຄ້າຂາຍຫັ້ນນະ. ຄັນວ່າບໍ່ມີຄວາມສະຫງົບ ບໍ່ມີຄວາມປອດໄພ ເຂົາກໍຍາກເດ້ ຈະໄປທຳມາຫາກິນ ຈະໄປຄ້າໄປຂາຍນີ້ ແນວນັ້ນ. ສຳລັບວຽກງານເສດຖະກິດນີ້ກໍຖືວ່າເປັນສຳຄັນນະ ເປັນສຳຄັນໃຈກາງໃນການສ້າງສາພັດທະນາ. ເວົ້າແທ້ຖືວ່າຄັນວຽກອັນນີ້ນີ້ແມ່ນມັນບໍ່ໄດ້ຮັບການພັດທະນາ ມັນບໍ່ດີ ກໍຈະເຮັດໃຫ້ວຽກງານອື່ນໆມັນກໍບໍ່ໄປຄືກັນ. ສະນັ້ນພວກເຮົາມາເບິ່ງລວມນີ້ແມ່ນຖືວ່າສະພາບການພັດທະນາພື້ນຖານໂຄງລ່າງເສດຖະກິດນີ້ກໍຖືວ່າດີ ຖ້າເຮົາທຽບໃສ່ເມື່ອກ່ອນ ເປັນຕົ້ນວ່າຖະໜົນຫົນທາງ, ໄຟຟ້າ, ນ້ຳປະປາບໍ, ລະບົບການໂທລະຄົມສື່ສານອື່ນໆນີ້ ຖືວ່າຖ້າເຮົາຈະທຽບໃສ່ເມື່ອກ່ອນ ຖືວ່າດີນະ. ເຊັ່ນວ່າ ຕົວຢ່າງວ່າແຕ່ກີ້ນີ້ ນັບແຕ່ພວກເຮົາສ້າງຕັ້ງແຂວງບໍ່ແກ້ວມານີ້ນະ ມັນກໍມີຄວາມຫຍຸ້ງຍາກໃນການໄປການມານີ້ ລະຫວ່າງແຂວງໄປຫາເມືອງນີ້ ກໍອາໄສແຕ່ທາງນ້ຳນະ ອາໄສແຕ່ທາງເຮືອ. ແຕ່ມາຮອດປັດຈຸບັນອັນນີ້ກໍຖືວ່າຖະໜົນຫົນທາງກໍໄປຮອດໝົດທຸກເມືອງ ແລ້ວກໍບັນດາກຸ່ມບ້ານ ເຖິງວ່າຈະບໍ່ໄປມາສະດວກ ແຕ່ກໍໄປໄດ້ ໄປໄດ້ເກືອບວ່າຕະຫຼອດປີຫັ້ນແຫຼະ. ເຖິງວ່າຍາມຝົນຈະມີຄວາມຫຍຸ້ງຍາກໜ້ອຍໜຶ່ງກໍຕາມ ກໍສາມາດໄປມາໄດ້ ໄປມາຫາສູ່ກັນ. ອັນນີ້ນັ້ນນະ ໄຟຟ້າກໍຄືກັນ ພວກເຮົາຄິດເບິ່ງ ສະໄໝສ້າງຕັ້ງແຂວງບໍ່ແກ້ວໃໝ່ກໍບໍ່ມີໄຟຟ້ານີ້ ກໍໃຊ້ຈັກເອົາຊື່ໆເດ້. ຫຼືວ່າການພົວພັນ ການໄປມາ ການພົວພັນທາງດ້ານໂທລະຄົມມະນາຄົມ ການສື່ສານກໍແຮ່ງມີຄວາມຫຍຸ້ງຍາກ. ເວລານັ້ນບໍ່ມີໂທລະສັບເດ້ ມີແຕ່ອາໄສໂຟນີອື່ນນັ້ນນະ. ມາເຖິງປັດຈຸບັນກໍຖືວ່າສະດວກສະບາຍລະເນາະ. ອັນນັ້ນແມ່ນຍົກໃຫ້ເຫັນແນວນັ້ນ. ປະຊາຊົນພວກເຮົານີ້ກໍຖືວ່າທີ່ໄດ້ມີໂອກາດທຳມາຫາກິນ ຊີວິດການເປັນຢູ່ຂອງເຂົາເຈົ້າແມ່ນດີຂຶ້ນນັ້ນນະ. ພວກເຮົາເຫັນຈະແຈ້ງອັນນີ້ແມ່ນບໍ່? ບໍ່ພຽງແຕ່ເບື້ອງລັດເຮົານີ້ ແຕ່ວ່າປະຊາຊົນອັນນີ້ກໍພວກເຮົາກໍຈະເຫັນເບິ່ງແຕ່ແມ່ນຫໍເຮືອນເຮືອນລາວຂອງເຂົາເຈົ້າ ອັນນີ້ເດ້ກໍດີ ຕັ້ງເຮືອນງາມ ມີທຸລະກິດເປັນຂອງຕົນເອງ ຈະເປັນບ້ານພັກບໍ ໂຮງແຮມບໍ ຮ້ານອາຫານບໍ ຫຼືວ່າທຸລະກິດອື່ນໆນະ ການຄ້າຂາຍອື່ນໆ ກໍເຫັນວ່າມີບັນຍາກາດຄຶກຄື້ນຂະຫຍາຍຕົວໄປໃນແຕ່ລະເມືອງຫັ້ນນະ ໃນແຕ່ລະເມືອງ. ອັນນີ້ມັນຢັ້ງຢືນໃຫ້ເຫັນວ່າແມ່ນປະຊາຊົນກໍມີລາຍຮັບທີ່ດີ ແລ້ວກໍມາພັດທະນາຊີວິດຄອບຄົວຂອງຕົນເອງ ກໍຖືວ່າຮັ່ງມີເຂັ້ມແຂງຂຶ້ນນັ້ນນະ ໃນແຕ່ລະໄລຍະ. ອັນພົ້ນເດັ່ນນີ້ແມ່ນພວກເຮົາຢູ່ແຂວງບໍ່ແກ້ວ ພວກເຮົາມີເຂດເສດຖະກິດພິເສດສາມຫຼ່ຽມຄຳ ສາມຫຼ່ຽມຄຳ ອັນນີ້ຖືວ່າແມ່ນການລົງທຶນມະຫາສານຂອງນັກທຸລະກິດຕ່າງປະເທດນະ ທີ່ມາລົງທຶນຢູ່ແຂວງບໍ່ແກ້ວ ຢູ່ເມືອງຕົ້ນເຜິ້ງ. ອັນນີ້ກໍເຫັນວ່າຖືວ່າມີການພັດທະນາຖືວ່າໄວ ເອີ້ນວ່າກ້າວກະໂດດນັ້ນນະເນາະ ກ້າວກະໂດດ ເຫັນແນວນັ້ນນະ. ທ່ານ ສົມລິດ ສີພາວັນ ອະດີດຮອງເລຂາພັກແຂວງ, ອະດີດປະທານສະພາປະຊາຊົນແຂວງບໍ່ແກ້ວຊຸດທີ 1 ຍັງໄດ້ຮຽກຮ້ອງມາຍັງສະມາຊິກພັກ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າຊາວແຂວງບໍ່ແກ້ວທຸກທົ່ວໜ້າ ຈົ່ງພ້ອມກັນເຊີດຊູນ້ຳໃຈຮັກຊາດ, ຮັກລະບອບໃໝ່, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນ, ເປັນຈິດໜຶ່ງໃຈດຽວ ແລະ ຮັກສາເສີມຂະຫຍາຍມູນເຊື້ອປະຕິວັດ, ເດັດດ່ຽວປະຕິບັດພາລະກິດປ່ຽນແປງໃໝ່ຮອບດ້ານຂອງພັກ, ຄວາມເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເຂົ້າໃນການສ້າງສາພັດທະນາປະເທດຊາດ, ກໍຄືການພັດທະນາແຂວງບໍ່ແກ້ວໃຫ້ມີການພັດທະນາດີຂຶ້ນເປັນກ້າວ ໆ. ເນາະ ແຕ່ວ່າໃນນີ້ຂ້າພະເຈົ້າກໍມີຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເວົ້າລວມ ເວົ້າສະເພາະແມ່ນພາຍໃຕ້ການນຳພາຂອງອົງຄະນະພັກແຂວງບໍ່ແກ້ວ ສະໄໝທີ 7 ນີ້ ກໍຈະສາມາດຜ່ານຜ່າຄວາມຫຍຸ້ງຍາກນານາປະການ ແລ້ວກໍຈະສູ້ຊົນພ້ອມກັນປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີໃນຕໍ່ໜ້ານີ້, ດັ່ງທີ່ກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 7 ທີ່ຫາກໍສຳເລັດລົງຫວ່າງແລ້ວນີ້, ເພິ່ນກໍໄດ້ວາງບັນດາຄາດໝາຍຕ່າງໆລະອຽດສົມຄວນ. ຄິດວ່າມີຄວາມເຊື່ອໝັ້ນ ຄະນະພັກແຂວງຊຸດນີ້ກໍຈະນຳພາແຂວງບໍ່ແກ້ວໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ກໍຝາກຝັງບາງຄຳຄິດຄຳເຫັນຕໍ່ບັນດາທ່ານ, ບັນດາພະນັກງານນຳພາ ຫຼືວ່າພະນັກງານຄຸ້ມຄອງ, ພະນັກງານວິຊາການໃນຂັ້ນ ແລະ ຂະແໜງການຕ່າງໆ ໃນຕໍ່ໜ້າອັນນີ້ກໍຈຶ່ງສືບຕໍ່ເຮັດໜ້າທີ່ການເມືອງຂອງພັກຂອງລັດນີ້ມອບໝາຍໃຫ້. ບັນຫາອັນສຳຄັນທີ່ສຸດກໍແມ່ນຢາກໃຫ້ເອົາໃຈໃສ່ບັນຫາເລື່ອງການເຕົ້າໂຮມຄວາມສາມັກຄີນັ້ນແຫຼະເນາະ, ເປັນເອກະພາບກັນ, ຈະເປັນເອກະພາບກັນພາຍໃນພັກ, ພາຍໃນລັດ, ແລ້ວກໍມີການແບ່ງຄວາມຮັບຜິດຊອບນະ ໃຫ້ກັນໃຫ້ມັນຈະແຈ້ງ. ຈະມີຄວາມຮັບຜິດຊອບສູງຫັ້ນນະ ຕໍ່ໜ້າທີ່ວຽກງານຂອງຕົນ, ແຕ່ອັນສຳຄັນນີ້ແມ່ນດ້ານຄຸນທາດການເມືອງ, ຄຸນທາດການເມືອງ, ຄຸນສົມບັດ ອັນນີ້ມັນຕ້ອງໄດ້ໜັກ, ຕ້ອງໄດ້ແໜ້ນເນາະ, ຕ້ອງໄປຕາມແນວທາງ, ຕ້ອງເຂັ້ມງວດຕໍ່ລະບຽບກົດໝາຍຂອງລັດອັນນີ້ເນາະ, ບໍ່ຝ່າຝືນຕໍ່ລະບຽບກົດໝາຍຂອງລັດອັນນີ້. ມາຮອດນີ້ ຄຳເຫັນຂອງຂ້າພະເຈົ້າມີເທົ່ານັ້ນ. ຂໍສະແດງຄວາມຂອບໃຈ.